ຕັກດິນ. ຮະ? ຕັກດິນຢູ່ໃນຝົນ. ໂອ້ ເບິ່ງໂທດນຳພີ່ນ້ອງ ເບິ່ງແຖວຄໍລາວນີ້. ລ້າງແລ້ວນະ. ອັນໜ້ານີ້ລ້າງນີ້ອອກຢູ່ເນາະ. ໂດຍ ນີ້ກໍລ້າງ ໄປທາງອັນ ສະບາຍດີ ລຸງເນາະ. ເມື່ອຍຊະບໍ່? ເມື່ອຍ. ໂອ້ ເມື່ອຍແຫຼະ ໄປຫາໜໍ່ໄມ້ທຸກມື້. ບໍ່ໄຫວເດ້ເນາະ. ຢຸດກ່ອນເດ້ເຮີ້ຍເນາະ ໄປຊຸມື້ຫຼາຍ. ຈັ່ງວ່າ ຢ່າໄປອີກສວນ ຢ້ານນ້ຳມັນລຶກເດ້ ເພາະວ່າຢູ່ເຮືອນກ່ອນ. ຢາກໄດ້ແຫຼະ ເງິນຊິຊື້ເຂົ້າກິນກໍຕ້ອງພັກກ່ອນນັ້ນແຫຼະ. ມາຮອດວັນເວລາທັນຄວັນພໍດີເລີຍພີ່ນ້ອງເອີຍ. ໂອ້ ໂອ້ ເບິ່ງເດີ ເດີ ເຮັດເຈືອກຫຼາຍ. ນັກສູ້ ຂຸນຕາງອນພີ່ນ້ອງເອີຍ. ອັນນີ້ແຫຼະເພິ່ນຮ້ອງ ເຈືອກຊ້າຍເຈືອກຂວາກິນນີ້ກະເນາະ. ເອົາ ກໍຖືວ່າມາຢ້ຽມມາຢາມທາງນ້ອງໆ ເພິ່ນກໍໜ້າຈະຊ່ວງເວລານີ້ແຫຼະພີ່ນ້ອງ ເພາະວ່າທາງນ້ອງມາຍກໍເລີກວຽກເລີກງານກໍ 5 ໂມງເຄິ່ງ ມາຮອດພີ້ກໍ 6 ໂມງ ຄັນຊິເວົ້າກັນເນາະ. ປາດ ທາງເຂົ້າເຮືອນເນາະນີ້ພີ່ນ້ອງເນາະ ຄືບໍ່ອັນ ເອົາຈັກຕັດຫຍ້າມາຕັດແດ່ນີ້ເນາະ ຄືຮົກແທ້ນີ້. ໂອ້ ຍຸງນີ້ຊິບໍ່ເຕັມເລີຍບໍ່ນີ້ເນາະ. ເອົາເນາະ ໂອ້ ມີຜ້າບັດຜ້າກັ້ງ ເປັນຈັ່ງໃດ ເຮັດວຽກເຮັດງານລາບລື່ນ ບໍ່ໄດ້ເປັນຫຍັງບໍ່ພີ່ນ້ອງເອີຍເນາະ. ເອົາ ຫາກະມາແຕ່ພຸ້ນແຫຼະພີ່ນ້ອງເອີຍ ບ້ານນ້ອງຄຳດີ ແລ້ວກະມາຕໍ່ກັນ ນ້ອງມາຍ ນ້ອງມາຍ ນ້ອງທາຍເນາະ ທີ່ເຮົາຮູ້ຄຸ້ນເຄີຍ ແລ້ວກະຕິດຕາມນຳກັນ. ປາດໂທ້ ແຊໜ້າຍ່າງມາພີ້ເບິ່ງຢູ່ຫະ. ໂອ້ ໂດຍ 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 ເອົາ ດຶກດີນີ້ເນາະ ກາງເກງ ເສື້ອຜ້າໜ້າແພ. ຢ່າເຫົ່ານະເອີຍ ຢາກກິນຂະໜົມບໍ່ເນາະ. ມັນຄືເຫຼື້ອມແທ້ນະບໍ່ ເປັນແບບແທ້ນະ. ຕັກດິນ. ຮະ? ຕັກດິນຢູ່ໃນຝົນ. ໂອ້ ເບິ່ງໂທດນຳພີ່ນ້ອງ ເບິ່ງແຖວຄໍລາວນີ້. ລ້າງແລ້ວນະ. ອັນໜ້ານີ້ລ້າງນີ້ອອກຢູ່ເນາະ. ໂດຍ ນີ້ກໍລ້າງແລ້ວ ບໍ່ມີເປັນອີກ. ແຕ່ວ່າມືນີ້ລ້າງແລ້ວກໍອອກອີກຢູ່ຄືເກົ່າ. ອໍ ໂອ້ ນີ້ເນາະ ນີ້ເນາະ ກາງເກງກໍຈົນແບບແຂງປຸກເລີຍນະ ຄັນຊິເວົ້າກັນເນາະ. ບໍ່ມີເສື້ອໃສ່ແລ້ວ. ບໍ່ມີເສື້ອໃສ່. ແມ່ນຫຍັງ ສຽງຫຍັງ ສຽງໜູບໍ່? ແມ່ນແລ້ວຫະເນາະ. ໃສນ້ອງ ອັນ ນ້ອງມາຍໄປໃສ ນ້ອງທາຍໄປໃສກິນ? ເນາະ ເອົາມາຝາກທາງນ້ອງໆເພິ່ນເນາະ. ເງິນເດືອນເປັນໄດ້ອອກແລ້ວບໍ່? ຍັງ ເດືອນນີ້ຍັງບໍ່ອອກ. ຮະ? ຍັງຢູ່. ເອົາ ເດືອນນີ້ໃຫ້ໄດ້ອອກໄດ້ເນາະ. ເຂົາພັກ 3 ມື້ແລ້ວ. ຢ່າມັນບໍ່ອອກ ມັນອອກຢູ່. ຮະ? ເຮົາຂາດ 3 ມື້ແລ້ວ. ຂາດ 3 ມື້ ຂາດວຽກນະ? ໂດຍ. ເບິ່ງເດີນະ ວ່າເອົານີ້ນີ້ກ່ອນ. ແຕ່ເມື່ອວານນີ້ຂາດ ບໍ່ ຝົນຕົກ ບໍ່ມີເສື້ອໃສ່ແລ້ວ. ເປັນຈັ່ງໃດກໍຄືວ່າຂາດວຽກ? ມັນບໍ່ມີເສື້ອໃສ່. ບໍ່ມີເສື້ອຜ້າໃສ່. ໂດຍ. ກໍເລີຍບໍ່ໄດ້ໄປເຮັດວຽກ. ໂດຍ. ຫາກະໄປມື້ນີ້ບໍ່? ເຮົາພັກຕັ້ງແຕ່ມື້ວານນີ້ ເຮົາພັກແຕ່ດົນແລ້ວ ແຕ່ທີຫຍັງ ເຮົາພັກວັນທີ 27 ກັບ 28. ອໍ ວ່າ 28 ນັ້ນເຮົາຮ່ວມມາສະການກ່ອນ. ແຕ່ວ່າມື້ວານນີ້ກໍໄປບໍ່? ມື້ວານນີ້ກໍພັກ. ມື້ວານນີ້ກໍພັກ. ໂດຍ. ໄປແຕ່ມື້ນີ້ເນາະ. ໂດຍ. ສະແດງວ່າເຈົ້າໄປນີ້ກໍຕ້ອງແຂ່ງຝົນແມ່ນບໍ່ ໄປນະ? ໂດຍ. ເພາະວ່າມັນຕົກເບິດມື້ເບິດເວັນເດ້ນີ້ ມື້ອື່ນນີ້ກໍຕົກອີກ ມື້ອື່ນນີ້. ເຮົາເຮັດໄດ້ 14 ມື້ແລ້ວ. ເດືອນນີ້ບໍ່? ເດືອນເລີ່ມຕົ້ນໃໝ່ນີ້ບໍ່? ໂດຍ. 14 ມື້. ວ່າໝູ່ເຮົາ ວ່າເຂົາກໍໄດ້ 7 ມື້ ໝູ່ເຂົາກໍໄດ້ 11 ໄດ້ 12 ມື້ ຊື້ເຂົາຂາດແລ້ວ ມີແຕ່ຝົນຕົກ. ເອົ້າ ຄັນວ່າຂາດວຽກຈັ່ງຊີ້ນີ້ ເພິ່ນກໍໄດ້ໃຫ້ຄືເກົ່າຢູ່ບໍ່? ບໍ່ ເຂົາຕັດ ລົບອອກໄປເນາະ. ໂດຍ. ລາຍວັນພີ່ນ້ອງເອີຍເນາະ. ໂອ້ຍເນາະ ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງນຳກັນອີກເນາະ. ກະນີ້ແຫຼະພີ່ນ້ອງເອີຍເນາະ ກະຖືວ່າບໍ່ໄດ້ເຂົ້າມາໄລຍະໜຶ່ງແລ້ວເນາະ ສຳລັບທາງນ້ອງມາຍ ນ້ອງທາຍ. ນ້ອງມາຍນີ້ ນ້ອງທາຍເຮົານີ້ເປັນຈັ່ງໃດ? ໃສ ໄປຫາໜໍ່ໄມ້ຕະຫຼອດ. ເຮີ້ຍ ມາພີ້ກ່ອນ ໃສໜໍ່ໄມ້ນະ? ມື້ນີ້ບໍ່ໄດ້ໄປ ມື້ນີ້. ຮະ? ຂາຍແລ້ວ. ອັນໃດເກາະ? ມື້ກໍຂາຍຢູ່ໃນສະແດງກັບແມ່ເຮົາ. ຢືນຝັ່ງນີ້ກໍໄດ້. ສະບາຍດີ. ໂດຍ ຂາຍແລ້ວເນາະ? ໂດຍ. ໂອ້ ເປັນຈັ່ງໃດ ອັນໄດ້ ໄດ້ແຕ່ 20 ພັນ. 20 ພັນ. ໂດຍ ໂລລະ 5000. ຂາຍເປັນໂລ? ໂດຍ. ເອົ້າ ຄືບໍ່ຂາຍເປັນຖົງ ເປັນລາຄາດີກວ່າ? ຝົນຕົກ. ແຕ່ມື້ນັ້ນເຂົາໄປກັບແມ່ຂ້ອຍຊື້ເຂົ້າ. ນີ້ໄປຂາຍຢູ່ແຖວບ້ານດົງນີ້ ເຂົາເຈົ້າ ແຖວບ້ານຊະແລ້ວນີ້ຂາຍນີ້ໄດ້ລາຄາດີຢູ່ເດ້. ເຄີຍໄປຂາຍຢູ່ບໍ່ບ້ານດົງ? ເຄີຍ. ບໍ່ເຄີຍບໍ່? ໂດຍ. ເປັນຖົງນະ ຖົງລະ 10 ພັນ ໜ້ອຍດຽວໜຶ່ງ. ເຊິ່ງຊື້ຊອຍເພິ່ນນະ ຄືວ່າໄດ້ເຂດທາງບ້ານສະກີພີນນີ້ຈະບໍ່ໄດ້ຄ່ອຍໄປຂາຍພຸ້ນເນາະ? ໂດຍ. ສ່ວນຫຼາຍນີ້ມີແຕ່ຫ້ອຍນຳທາງ. ໂດຍ. ແລ້ວກໍແມ່ນໄປຂາຍຢູ່ຊາຍແດນແມ່ນບໍ່? ໂດຍ. ເปิ้ນຍັງບໍ່ຍົງ. ເຮີ້ຍ ມັນຢູ່ໃນ ມັນຢູ່ນອກຢູ່ ບໍ່ເປັນຫຍັງດອກ. ອໍ ໂອ້ ດີໆ ນີ້ເນາະ. ດຳແລ້ວ. ທຸບຫີນນີ້ແບບຫີນແຕກເລີຍບໍ່? ເອົາມາຫຍັງນະ ກໍມີອັນນີ້ນຳ. ເອົາໄປເຮັດຫຍັງນີ້ນະ? ເອົາໄປກັດເປົາ ເປົາກໍໃສ່ຫີນ ໃສ່ກະເປົາ. ໂດຍ ລະໃສ່ຕັກດິນ. ມັນເປື້ອນ. ອັນນີ້ຕ້ອງຕິດໃສ່ກະເປົາໄປເລີຍບໍ່ນີ້ນະ? ໂດຍ. ໃສ່ຊິບໍ່? ໂດຍ. ຫວາຍ ທັງເທື່ອເຜີມາຈົກມັນຊິບໍ່ບາດມືຊະບໍ່? ບໍ່ ໃສ່ຊຸດມື. ໃສ່ຊຸດມື. ໂດຍ. ໂອ້ ດີໆ ອັນນີ້ເນາະ. ບໍ່ມີເກີບໃສ່ແລ້ວ ນັ້ນໃສ່ສອງຜືນຍັງຢູ່ນີ້ ກະດຳ. ກາງເກງນີ້ເຈົ້າໃສ່ຈັກໂຕນີ້ນະ? ໃສ່ສອງ. ກາງເກງນີ້ໃສ່ສອງໂຕ. ນີ້ເປັນສີຂາວ. ສີຂາວເປັນ ສຸດທ້າຍເປັນສີດຳອີກ ອີກເປັນ ໃສ່ກາງເກງສອງໂຕ ແຕ່ວ່າມັນດຳເບິດເນາະ. ໂດຍ. ກໍຜິດຈັກຮ້າຍແຮງສ່ຳໃດເນາະ. ນີ້ກໍຄືກັນ ໃສ່ສອງ. ເສື້ອຜ້ານີ້ກໍສອງໂຕ ເປັນດຳໝົດ ເຮັດຢູ່ໃນຝົນ. ໂອ້ຍເນາະ. ຈ້ອງຈອກກັບລວກ. ເບິ່ງ ຜົມບໍ່ໄດ້ຍ້ອມ ເປັນ ແທ້ນະ. ຕ້ອງຊິແຂງປຸກເລີຍແທ້ບໍ່? ຍາກອີ່ຫຼີຫວີນັ້ນ. ແບບວ່າ ຕ້ອງໃສ່ສະຫົວກ່ອນ ມີໄຄຢູ່. ວ່າສະຜົມນີ້ກໍຄືກັນນະ ເປັນສີດຳໝົດນ້ຳມັນ. ຕ້ອງສະຊຸມື້ເດ້ຜົມນີ້ເນາະ. ໂດຍ. ສະຊຸມື້ ແລ້ວກໍຕ້ອງໃຊ້ຢາສະຫົວຢ່າງດີເດ້ນີ້. ບໍ່ ມັນຜິດນະ ມັນແຂງອັນນີ້ນະພີ່ນ້ອງ ເວລາຜົມເລີຍນີ້. ໂອ້ ເນາະ ເອົາ ກໍຖືວ່າຫາກໍມາຮອດພໍດີ ມື້ອື່ນກໍລຸຍຕໍ່ອີກ. ໂດຍ. ລຸຍຕໍ່ຈົນຮັບເງິນເດືອນນັ້ນແຫຼະ ຊິຂາດຕະຫຼອດບໍ່ມີ. ລຸຍຕໍ່ ນ້ຳມັນກໍເຕີມຕໍ່ ຄືຮູ້ຈັກທີ່ຜ່ານມາເນາະ. ແລະ ໃສ່ແລ້ວລ້ານໜຶ່ງແລ້ວ. ຈັກໜ້ອຍກໍຮອດ ຍັງບໍ່ຮອດເດືອນນີ້ແຫຼະ ຍັງບໍ່ຮູ້ຄືກັນ. ວ່າແລ້ວເນາະ ການທ່ຽວ. ໄປຊິໄດ້ຖ່າຍເປ. ພີ່ນ້ອງ ຖືວ່າເປັນຜູ້ຍິງທີ່ຄັກລະດັບໜຶ່ງເຕີບຢູ່ຫັ້ນແຫຼະ. ເປັນ ຄັນຊິເວົ້າກໍເລີ່ມເປັນສາວແດ່ ແລ້ວກໍເຮັດວຽກເຮັດງານໄດ້ສ່ຳນີ້ນີ້ ຖືວ່າຄັກແລ້ວ ເຮັດວຽກເຮັດງານນີ້. ບາງຄົນນີ້ເຮົາບໍ່ຢາກເຮັດພຸ້ນໃດ ຢາກນອນຢູ່ເຮືອນ ນອນຫຼິ້ນໂທລະສັບ ຢາກໃຫ້ທາງພໍ່ແມ່ຫາຢູ່ຫາກິນໃຫ້ພຸ້ນໃດເນາະ. ຫາເງິນລະບໍ່ຊື້ເຂົ້າກິນກໍບໍ່ມີແຫຼະ ມີແຕ່ໃຫ້ພໍ່ແມ່ ພໍ່ແມ່ຊິຫາຫຍັງ ບໍ່ມີແຫຼະ. ບໍ່ມີຂອງໄປຫາແລ້ວ. ແຕ່ນີ້ບັດເລືອກທາງທີ່ເຮົາຈະອັນນີ້ເນາະ. ໂດຍ. ຊ່ອຍ ແມ່ຂ້ອຍໄປຫາແຕ່ໜໍ່ໄມ້ໄດ້ສອງມື້ນັ້ນ ຊື້ເຂົ້າເຈົ້າ ແຕ່ມື້ວານນີ້ເຮົາຢູ່ເຮືອນໄປຊື້. ຖ້າເງິນເດືອນກ່ອນຊິຊື້ເຂົ້າສານ. ເບິດແລ້ວບໍ່ເຂົ້າສານ? ຈັກໝົດແລ້ວ ເຮົາໃກ້ໄດ້ແລ້ວເນາະ ກິນເຂົ້າເຈົ້າຕະຫຼອດ. ນັ້ນ ດີດອກເນາະ ປະຢັດໃຫ້ຂ້ອຍ. ທາງນ້ອງທາຍກໍຂະຫຍັນຢູ່ ຫາໜໍ່ໄມ້ຂາຍຊຸມື້ ໂດຍ ຊ່ອຍກັນ. ມື້ນັ້ນກໍຝົນຕົກແຕ່ເຊົ້າກໍໄປອີກ. ອັນນີ້ກໍລາເຊົ້າ ໝົດເລີຍ ປຽກພວກເສື້ອ. ແຕ່ວ່າຖ້າຄອບຄົວບໍ່ຊ່ອຍກັນນີ້ ໂອ້ຍ ຍາກຢູ່ແຫຼະເນາະ. ອັນນີ້ທາງເຂົາເຈົ້າບັດຊ່ອຍກັນດີແດ່. ໄປໃສເບິດ ໃສທາງແມ່ເຈົ້າ ໄປໄຮ່ໄປສວນບໍ່? ແມ່ຂ້ອຍເປັນໄຂ້. ເອົ້າ ຈັ່ງວ່າແທ້. ແມ່ຂ້ອຍເມືອແຕ່ໄປຫາໜໍ່ໄມ້ແຕ່ ບໍ່ສຳບາຍ. ມີແຕ່ໄປຫາໜໍ່ໄມ້ຕະຫຼອດ ວ່າຝົນຕົກກໍໄປຫາ ກໍເລີຍປ່ວຍ. ໂດຍ ມື້ກໍໄປຕະຫຼາດເຊົ້າເດ້ ຝົນຕົກກໍແຮງອີ່ຫຼີ ມື້ນັ້ນເຮົາກໍຄືກັນ. ອັນນີ້ ວ່າແລ້ວຍ່າງລົງມາເລີຍ. ໂອ້ ເປັນຈັ່ງໃດເອື້ອຍ? ໂດຍ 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 ເອົາໃສ່ເກີບຍ່າງມາພີ້ກ່ອນກໍໄດ້. ມີຢູ່ບໍ່ລອງເທົ້າ? ເມື່ອຍ. ເອົາມາຢືນນີ້ກ່ອນກໍໄດ້ ຢືນຂ້າງໆນຳກັນນີ້ແຫຼະ. ເອົາ ສະບາຍດີທາງອັນ ສະບາຍດີ ລຸງເນາະ. ເມື່ອຍຊະບໍ່? ເມື່ອຍ. ໂອ້ ເມື່ອຍແຫຼະ ໄປຫາໜໍ່ໄມ້ທຸກມື້. ບໍ່ໄຫວເດ້ເນາະ. ຢຸດກ່ອນໄດ໋ເຮີ້ຍເນາະ ໄປຊຸມື້ຫຼາຍ ຈັກໜ່ອຍລົ້ມໄດ໋. ຕະຫຼອດຂາຍໜໍ່ໄມ້. ຫາໜໍ່ໄມ້ຕະຫຼອດ ບຸກຕະຫຼອດເນາະ. ໂດຍ. ນີ້ ເຕັດຂ້ອຍນັ້ນດຳໝົດແລ້ວ. ເປັນຫຍັງນະ? ດຳແຕ່ເສື້ອຂ້ອຍ. ອໍ ຂ້ອຍເຕັດຂ້ອຍກໍດຳໝົດ ເສື້ອຂາວແລ້ວເປັນເສື້ອດຳ. ຕ້ອງຫ່າງໆໜ້ອຍໜຶ່ງເນາະ. ນອນ ວິນຫົວບໍ່? ໂອ້ຍ ໄປອັນນັ້ນໄປຫຍັງເນາະ ຄັນວ່ານັ້ນນະໄປໃສ່ ຝົນຕົກຕະຫຼອດ ໃສ່ນ້ຳເກືອ ຫາໜໍ່ໄມ້ຕະຫຼອດ ໃສ່ສະໂລມຖົງໜຶ່ງພໍມີແຮງ. ເອົາເດືອນນີ້ກ່ອນ ພໍມີເຫື່ອມີແຮງເນາະ ກັບກິນເຂົ້າກິນນ້ຳເນາະ ໃນຢູ່ໃນກິນນີ້ ສ່ວນຫຼາຍນີ້ກໍມີແຕ່ໜໍ່ໄມ້ນະ ເບິ່ງນີ້ເນາະ. ບໍ່ມີອາຫານກິນ ກິນມະເຂືອ ແລ້ວກິນຍອດໝາກອຶ. ໂອ້ຍ ຄືກິນມະເຂືອ ກິນຍອດໝາກອຶ. ມັນບໍ່ມີອາຫານກິນ. ກົບຂຽດປູປານານ້ຳໄດ້ຊະ ບໍ່ໄດ້ນັ້ນບໍ່? ໄປຫາຢູ່ ພໍ່ຂ້ອຍໄປເຮັດຢູ່ ມັນບໍ່ມີ. ບໍ່ມີບໍ່? ໂດຍ. ຖ້າຝົນຕົກລິນ ອາກາດກໍໜາວ ແລ້ວກໍບວກກັບມັນກໍອາກາດກໍປ່ຽນແດ່ ຄົນກໍປ່ວຍໄວ ບວກກັບຮ່າງກາຍເຮົາບໍ່ພັກຜ່ອນແດ່ນີ້ກໍເປັນໄວ ຮ່າງກາຍນີ້ເມື່ອຍໄວ. ເຮົາຊິຮູ້ໂລດດອກ ສັງເກດເວລາເຮົາເຮັດວຽກມາເມື່ອຍແລ້ວກໍ ມັນຈະແບບເປັນແປັບດຽວໜຶ່ງດອກ ກ່ຽວກັບຮ່າງກາຍນະ. ຝົນນີ້ບໍ່ໄດ້ເຊົາງ່າຍເດ້ ອີກສັກ ໂອ້ ສອງສາມມື້ພຸ້ນບໍ່ຈັກ. ອັນນີ້ມັນຢຸດພໍໃຫ້ຫາຍໃຈຊື່ເດ້ນີ້ນະ. ພໍໃຫ້ເຈົ້າຊະລາໃຈ ແບບວ່າພໍໃຫ້ຊັກເສື້ອຜ້າໜ້າແພຊື່ໆນີ້ນະ. ນີ້ຈັກໜ້ອຍນີ້ ເສື້ອຂ້ອຍກໍບໍ່ມີຊິໃສ່ແລ້ວ ໝົດ ປຽກແລ້ວແຫຼະ. ເອົາແລ້ວນີ້ ມື້ອື່ນຊິໃສ່ເສື້ອປຽກຄືເກົ່ານີ້ໄປ. ອັນນີ້ໃສ່ໄປເຮັດງານກໍເສື້ອປຽກບໍ່ນີ້ກະ? ໂດຍ. ປ້າ ມັນບໍ່ມີເສື້ອໃສ່ແລ້ວ ຕາກຢູ່ໃນຝົນນີ້ແຫຼະເຫັນ. ມັນຊິບໍ່ຄັນກະຕົນກະໂຕເພິ່ນບໍ່ນີ້? ມັນປຽກ ແຕ່ວ່າມັນຜິວເຮົາມັນຊື້ນມັນຫຍັງເນາະ. ຄັນເບິ່ງຂ້ອຍເປັນໂຕນັ້ນຄືຊິສິວໃນໝົດຢູ່ຕີນນີ້. ມັນຫຼາຍແຮງ. ມັນຊິອອກແຕ່ງານນີ້ລະ ເຂົ້າກິນກໍບໍ່ມີ ເຂົ້າຊິໝົດແລ້ວ. ຄືວ່າໃນຄັນວ່າອອກມາກະຕ້ອງຫາໜໍ່ໄມ້ເດ້ເນາະ. ໂດຍ. ຫາແນວຢູ່ຫຍັງມາຂາຍຄືເກົ່າ. ມາຂາຍໜ້ອຍໜຶ່ງນີ້ ຫານີ້ກໍໄດ້ລະ ຕ້ອງອົດທົນນັ້ນແຫຼະ ຕາກຢູ່ໃນແດດຢູ່ໃນຝົນກໍຕ້ອງອົດນີ້ແຫຼະ ບໍ່ໄດ້ອົດ ມັນບໍ່ງ່າຍດອກ ຊິເຮັດງານເຂົາເນາະ ຕ້ອງສູ້ຕໍ່ໄປ ຊິໄດ້ເງິນ ເພື່ອຊິໄດ້ເງິນເນາະ ມັນກໍບໍ່ຕິ ເພື່ອຊິໄດ້ເງິນ ເພື່ອຊິໄດ້ເງິນກໍເມື່ອຍ. ໄປຫາໜໍ່ໄມ້ໄດ້ 20 ມື້ ບໍ່ຮອດດອກ 2 ລ້ານ ຊິໄປຫາ. ນີ້ໄດ້ 3 ລ້ານນີ້ ລ້ານໜຶ່ງກໍໄປໃສ່ນ້ຳມັນລົດ 2 ລ້ານນັ້ນແຫຼະ. ແຕ່ວ່າເຈົ້າຄິດນະ ຕອນນີ້ຢາກອອກມາຈາກງານຊັ້ນບໍ່? ບໍ່ ຍັງເຮັດຕໍ່ໄປແລ້ວແຫຼະ ຢາກໃຫ້ມື້ໃດຈີນໄລ່ອອກກໍອອກມື້ນັ້ນ. ເອົ້າ ຄືວ່າແນວນັ້ນ? ນີ້ວ່າແຕ່ຕອນນັ້ນ ເອົາເດືອນນັ້ນກໍສາມຄົນກໍໄລ່ອອກ ເປັນຫ້າຄົນແລ້ວກໍໄລ່ອອກຄົນ. ຄັນວ່າ ເຮັດບໍ່ໄດ້ດີ ເຂົາບໍ່ ເຂົາເຈົ້າບໍ່ໄດ້ຍິງລະ ເຮົາບໍ່ຮູ້ນະ ເຂົາບໍ່ເຂົ້າໃຈ ເຂົາເອົາໃນມືນັ້ນແຫຼະ ເຂົາບອກເດ້. ເຮົາຊຶ່ງນີ້ເຂົ້າໃຈຢູ່ ເຂົາບອກ. ຄັນວ່າເຮັດວຽກແບບບໍ່ໂອເຄນີ້ແມ່ນຈີນໄລ່ເລີຍ? ໂດຍ. ໄລ່ອອກເລີຍ? ໂດຍ. ໂອ້ຍ ຊ່າງວ່າ ໂອ້ຍເນາະ. ເດືອນເຮົາເອົາເງິນນັ້ນຫ້າຄົນແລ້ວເຂົາໄລ່ອອກ. ອັນຢູ່ໝ່ອງເຈົ້າຢູ່ຫັ້ນບໍ່? ໂດຍ. ໂອ້ ໂອ້ຍ ວ່າໄດ້ຄົນງານຫຼາຍ ເຂົາເຈົ້າກໍບໍ່ງໍ້ເນາະ. ຫຼາຍຄົນ ເຂົາຢາກສະໝັກງານ ເຂົາຍັງບໍ່ເອົາ. ມັນຫຼາຍ ຄົນຫຼາຍ ແລ້ວກະໜຶ່ງມາກະງານກະຫາຍາກແດ່ ມັນກະເລີຍ ເຂົາເຈົ້າກະບໍ່ໄດ້ເຮັດບໍ່ດີໜ້ອຍໜຶ່ງ ກະແມ່ນໄລ່ອອກໂລດ ຄັນຊິເວົ້າກະ ຈຳເປັນຕ້ອງອັນນີ້. ບໍ່ເຂົ້າໃຈພາສາເຂົາ ໃຜຊິເຂົ້າໃຈ ເຂົາເປັນຄົນຈີນ. ເວົ້າພາສາຈີນໄດ້ຢູ່ບໍ່ເຈົ້າ? ບໍ່ໄດ້ເດ້. ເຂົາຮູ້ໜັງສືກໍແປນັ້ນອີກ. ຕ້ອງມີລ່າມແປເດ້ເນາະ. ໂດຍ. ເຮົານີ້ມີໜ້າທີ່ເຮັດວຽກຢ່າງດຽວ. ໂດຍ ເຂົາບອກ ເຂົາວ່າເຂົາເຂົ້າໃຈຢູ່ ເຂົາບອກເອົາຢູ່ໃນມືນີ້ ບອກເລີຍ. ແມ່ບໍ່ເຂົ້າໃຈເຂົາ. ຕ້ອງເຂົ້າໃຈນັ້ນແຫຼະ. ມີເຂົາຮ້າຍ ເນາະ ມີກໍບໍ່ນັ້ນແຫຼະ ເຮັດບໍ່ຖືກເຂົາຮ້າຍແລ້ວ. ມັນໄປຂາຍໄປ ຫັ້ນແຫຼະ ໝາກພິກໝາກເຂືອເນາະ ປິດຂາຍໄປນຳ. ດົກຢູ່ບໍ່ໝາກພິກໝາກເຂືອ? ບໍ່ໄດ້ຂາຍຢູ່ບໍ່? ບໍ່ໄດ້ຂາຍຢູ່. ຕົວນ້ອຍ. ແຕ່ບ່າວຈະກິນບໍ່? ບໍ່ ຖາມຊື່ໆ. ຂ້ອຍຊິເກັບໃຫ້ນຳ. ບໍ່ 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 ກໍຫຼາຍຢູ່. ເອົາໄວ້ຂາຍໂລດ ບໍ່ຄ່ອຍກິນປານໃດດອກໝາກເຂືອນະ ໝາກພິກກໍຫຼາຍຢູ່. ມີກິນຢູ່ດອກ ແຕ່ວ່າຖາມຊື່ໆວ່າມັນມີກໍພໍໄດ້ເດັດຂາຍຢູ່ບໍ່ຫັ້ນນະ. ຢູ່ເຮືອນເຈົ້ານີ້ເນາະ ຢາກໄດ້ນັ້ນເດ້ ຄັນວ່າມີນີ້. ຫຍັງວະ? ເອົາກໍໄຜ່ ໄມ້ຫຍັງກໍ ໄມ້ບົງນະ ໄມ້ບົງບານນະ ມາປູກໃສ່ນີ້. ແຖວບ້ານເຮົາ ເຮົາບໍ່ມີເຮືອນເຮົາ. ໄມ້ບົງບານນະ ມາປູກໃສ່ແລ້ວມັນຂຶ້ນກໍແລ້ວ ໂອ້ຍ. ເຮົາຢາກໄດ້ຄືກັນ ແຕ່ມັນບໍ່ມີ. ອັນວ່າກໍນັ້ນໜໍ່ໄມ້ຫຍັງຊັ້ນນະເອື້ອຍ? ໜໍ່ໄມ້ເຂົາປູກ. ໜໍ່ໄມ້ຫຍັງນັ້ນ? ໄມ້ຈັງໄພບໍ່? ໂດຍ. ບໍ່ແມ່ນໜໍ່ໄມ້ບົງບານມັນຫຍັງບໍ່? ບໍ່ແມ່ນ. ໜໍ່ໄມ້ສີໄພ. ອັນນີ້ມັນກໍເລີ່ມງາມເລີຍເນາະ. ເຮືອນເອື້ອຍ ຄັນ ພໍ່ນ້ອງນ້ຳປູກ. ອໍ ພໍ່ນ້ອງນ້ຳບໍ່? ໂດຍ. ລາວປູກໃສ່ແລນເນາະ. ໂດຍ. ແຕ່ຕອນຫຼາຍຢູ່ ເຂົາປູກນີ້ໝົດ ເຂົາປູກໝົດນີ້ ຂ້າງນັ້ນ. ໂອ້ຍ ໄຟດັບ. ໄຟດັບບໍ່ ຫຼືວ່າທາງໃຕ້? ອ້າວ ງານງອກອີກແລ້ວສະບາດນີ້ພີ່ນ້ອງ. ໂຫຼດຄລິບໄດ້ອີກບໍ່ສະບາດນີ້? ໄຟດັບແຕ່ 4 ໂມງ. ດັບແຕ່ເຫິງແລ້ວບໍ່ນີ້ນະ? ໂດຍ. ແຕ່ແບກກຸແຕ່ເຈົ້າບົນຊາກ ແຕ່ໂທລະສັບໂຮງງານ. ພໍຈັ່ງວ່າ ແຕ່ 4 ໂມງ. ນັ້ນແຫຼະ ໂທລະສັບຂ້ອຍບໍ່ເຕັມ ຂ້ອຍຊັກຢູ່ໂຮງງານນັ້ນ. ອ້າວ ຊະເນາະ ໄຟດັບແລ້ວຊະພີ່ນ້ອງເອີຍ. ຍາກອີ່ຫຼີລ້າງນີ້. ມັນບໍ່ງ່າຍຊິອອກ. ໄດ້ຫຍັງສະ ພາກັນ ອັນໄດ້ແນວຢູ່ແນວກິນແລງ ກັບເຂົ້າກັບນ້ຳ? ຍອດໝາກອຶ. ຍອດໝາກອຶ ກະດາດສວນ. ໝົດນ້ຳຖ້ວມແລ້ວ ມະເຂືອເຮົາຢູ່ນ້ຳ ນ້ຳຫ້ວຍນັ້ນ. ຢູ່ນ້ຳຫ້ວຍເຊຫັ້ນບໍ່? ໂດຍ ນ້ຳຖ້ວມ. ໂດຍ ບັກເຜັດບັກຫຍັງກໍໝົດແລ້ວ ບໍ່ໄດ້ກິນແລ້ວ. ຕົກແທ້ຕົກວ່າ ບໍ່ມີມັນຂາຍ. ນ້ຳຖ້ວມເປື່ອຍເບິດແຫຼະເນາະ. ນີ້ແມ່ຂ້ອຍໄປຫາໜໍ່ໄມ້ຂາຍນີ້ແລ້ວນ້ຳ. ນ້ຳຖ້ວມບໍ່? ໂດຍ. ບໍ່ໄດ້ກິນຊ້ຳບໍ່ ອັນນີ້ບໍ່ໄດ້ຂາຍຊ້ຳ ນ້ຳພັດເອົາໄປເບິດເລີຍ. ໝົດແລ້ວຂາຍ. ຊິໝົດ ມະເຂືອຢູ່ນັ້ນ ມະເຜັດຢູ່ນັ້ນ ຊິຂາຍຫຍັງອີກ? ເຂົາກິນຈັກໜ້ອຍກໍບໍ່ມີແລ້ວ ອີກຖ້າເງິນເດືອນອອກ ຈັກມື້ຍັງອອກເງິນເດືອນນັ້ນ. ຍັງອີກຕັ້ງເທົ່າໃດມື້ຕິ? ໂອ້ ໄດ້ແລ້ວ ເນາະ ໜຶ່ງສອງອາທິດນີ້. ມື້ນີ້ຈັກ ມື້ນີ້ວັນທີ 7 ບໍ່? ທີ 7 ມື້ນີ້. ໂອ້ຍ ຈັກມື້ ວັນເງິນອອກວັນທີຫຍັງ? ປະມານ 24 ແບບທີ 20 23 22 ສ່ຳນັ້ນແຫຼະ. 23 24 ປະມານນີ້ແຫຼະເນາະ. ໂອ້ ຍັງອີກຕັ້ງ 10 ປາຍມື້. ໄດ້ແຫຼະ 15 ມື້ບໍ່? 45 ມື້ເນາະ. ໄດ້ເງິນເດືອນອອກແລ້ວ ຊື້ເຂົ້າກິນ. ເງິນເດືອນອອກລະ ພັກກ່ອນໜຶ່ງມື້ ໄປຊື້ນ້ຳມັນຢູ່ໃນຫວຽດ. ມັນຈຶ່ງຖືກແດ່ເນາະ. ໂດຍ. ໃສ່ກະຕຸກມາໃຫຍ່ໆ ພໍໄດ້ໃສ່ລົດຈັກເຈົ້າຫັ້ນ. ແມ່ນແຫຼະ. ມາຊື້ແຕ່ມາຢູ່ຫວຽດແຫຼະ. ຊື້ມາເຜື່ອແດ່ເດີ. ລະວ່າຝາກໃຫ້ເງິນຂ້ອຍຊິຊື້. ເພາະວ່ານ້ຳມັນຢູ່ຫວຽດນີ້ຖືກກວ່າຢູ່ບ້ານເຮົານີ້. ລະວ່າຈະຝາກໃຫ້ເງິນຂ້ອຍ ຂ້ອຍຊິຊື້ໃຫ້. ບໍ່ຍາກນະ ຄັນວ່າຊື້ມາໄດ້ນະ. ເອົາມາໄດ້ບໍ່? ໂອ້ຍ ໃສ່ຫຼາຍ ຂ້ອຍຂັບລົດບໍ່ເປັນ ເສັ້ນທາງມັນຍາກນະ. ໃສ່ກະຕຸກມານີ້ໄດ້ບໍ່? ເສັ້ນທາງມັນຍາກອີ່ຫຼີ ຢ້ານຈັກໜ້ອຍມັນຫຽມຕົກໝົດແລ້ວ. ແຕ່ມື້ນັ້ນເບິ່ງຫົວໃສ່ນ້ຳມັນໝົດ. ຕຸກນະ ໃສ່ນ້ຳມັນລົດໃຫຍ່ແລ້ວມາເນາະ. ໃສ່ລົດໃຫຍ່ ແຕ່ເຮົາບໍ່ມີໄດ້ໃສ່ ມີແຕ່ລົດລະບ່າວ. ຂ້ອຍຊິໃສ່ບໍ່ໄດ້ ມີແຕ່ລົດຄັນໜຶ່ງ. ເນາະ. ຕັ້ງແຕ່ຕາລ່າງນີ້ກໍປຽກເບິດບໍ່ນີ້ນະ? ປຽກໝົດນັ້ນ ຢູ່ນັ້ນ ນ້ຳມັນຫຼາຍແຮງ. ນ້ຳສາດເຂົ້າ ນ້ຳທະລັກເຂົ້າໄປ. ດຶງຈຸ ເອົາແມ່ນໄວ້ ດຽວເອົາອອກໂຈນະ ເກະກະດຶງຈຸ. ແນ່ນເນາະ ບໍ່ໄດ້ຄວາຍບໍ່ໄດ້ຫຍັງເນາະ. ແໜ້ນຕຶບ. ໝ່ອງມັນແຕກແລ້ວ. ນີ້ ຢູ່ຂ້າງໃນກໍມີບໍ່? ກິນເຂົ້າກ່ອນນະບ່າວ. ຮະ? ກິນເຂົ້າ. ໄດ້ຫຍັງກິນ? ກິນຍຳບັກອຶ. ໂອ້ຍ ແນວຂ້ອຍຊິນັ້ນແລ່ນເຂົ້າປ່າໄວ້ແທ້ ແນວບຳລຸງ. ຂ້ອຍບໍ່ມີໄກ່ ຂ້ອຍຊິມີໄກ່ ຂ້ອຍຊິໃຫ້ລະບ່າວກິນນັ້ນແຫຼະ. ໂອ້ຍ ບໍ່ເອົາໄດ໋. ນີ້ໄກ່ລະວ່າຢາກກິນບໍ່? ຂ້ອຍຊິເອົາໃຫ້. ບໍ່ ບໍ່ ໂນ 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 ບໍ່ເອົາເລີຍ ບໍ່ເອົາ. ໄກ່ເຮົາສອງໂຕຫາຍແລ້ວ. ຂ້ອຍກໍບໍ່ມີຫາກິນຄືກັນແຫຼະ. ຖາມຊື່ຕິ. ໃຫ້ລະບ່າວກິນນີ້ ເອົາໄກ່ນີ້ແຫຼະ. ໂອ້ຍ ເອົາໄວ້ຫັ້ນແຫຼະເນາະ. ໂອເຄ ໂອເຄ ສາພີ່ນ້ອງເອີຍ ໄປ ດຽວຫັ້ນແຫຼະ ດຽວອັນນ່າ ແຍກຍ້າຍບາດນີ້ເນາະ ຕາມນັ້ນແຫຼະພີ່ນ້ອງເອີຍ ເພາະວ່ານັ້ນແຫຼະ ຊິໄດ້ຄ່ຳມືດແລ້ວ ພາກັນແຍກຍ້າຍຫາເຮັດວຽກເຮັດງານຕໍ່. ກິນເຂົ້າກິນນ້ຳມາກ່ອນ. ບໍ່ເຊີງບໍ່ໄດ້ຊື້ຫຍັງມາຊ້ຳ. ໂອ້ຍ ເອີຍ ຈະມີຊື້ຢາກິນຢູ່ບໍ່ເອື້ອຍ? ຢາກິນຢູ່ບໍ່? ມີບໍ່ຢາກິນ? ບໍ່ມີ. ເຮັດບໍ່ຊອບກິນ. ມີແຕ່ວ່າ ຂາຍໜໍ່ໄມ້ຕິ. ຂາຍໜໍ່ໄມ້ ຊື້ ເຂົ້າກິນ. ຂາຍໜໍ່ໄມ້ກໍໄດ້ຊື້ແຕ່ເຂົ້າໂລ. ເຂົາຊື້ແຕ່ມື້ວານນີ້. ໂອ້ ຊື້ເຂົ້າເຈົ້າ ເຮົາເຈີຢູ່ລຸງໂນດແຕ່ມື້ວານນີ້ ເຂົາຖາມ ເຈົ້າໄປຊື້ຫຍັງ ກໍເຈົ້າຊື້ເຂົ້າສານ ເຂົາບອກວ່າຊື້ເຂົ້າເຈົ້າ. ເມື່ອຍພັກຜ່ອນ ບໍ່ມີໃຜ. ເມື່ອຍບໍ່ລູກ? ນີ້ ເອົາຂະໜົມ ຂະໜົມກິນບໍ່ໄດ້ເລີຍ ເຈັບຄໍເນາະ ກິນໄດ້ບໍ່? ເມື່ອຍແຮງເນາະ. ແມ່ຂ້ອຍບໍ່ໄດ້ພັກທຸກມື້ ວ່າຕີນຍາມຫາຍ ເຂົາບອກວ່າຕີນ ໂອ້ ຕີນຫາຍກ່ອນ ຈັກໜ້ອຍກໍເຈັບອີກ ນີ້ ນີ້ ຕີນກໍຍັງນີ້ຢູ່ເນາະ. ໂອ້ ລະວັງເດ້ເອີຍ ຈັກໜ້ອຍເປັນອັນແບບຄື ເຂົາວ່າ ຢ່າໄປອີກສວນ ຢ້ານນ້ຳມັນເລິກເດ້ ເຂົາວ່າຢູ່ເຮືອນກ່ອນ. ຢາກໄດ້ແຫຼະເງິນຊິຊື້ເຂົ້າກິນກໍຕ້ອງພັກກ່ອນນັ້ນແຫຼະ. ຢ້ານແຕ່ມັນເກີດແຜພະຍາດແບບຄື ນີ້ໄປຖືກຊາຍນີ້ເດ້ ເປື່ອຍເລີຍນັ້ນ ພໍແຮງເດ້ ມັນຖືກດິນຈົນ ມັນຕິດເຊື້ອຕິດຫຍັງເນາະ ຄືອັນ ຄືເຄສນ້ອງຫຍັງເກາະ ແມ່ນ້ອງສົມໃຈຢູ່ບ້ານກະແດ້ງນະ ອັນບໍ່ຊຽງຊ່ອຍລາວພາລາວໄປຫາໝໍ ແບບຊີ້ແລ້ວ ບໍ່ເຊົາ ມັນຕິດເຊື້ອເລີຍ. ນີ້ແມ່ຂ້ອຍຢູ່ຕີນນີ້ກໍມີນີ້ ຢູ່ນີ້ ແຫ້ງແລ້ວບໍ່? ແຫ້ງແລ້ວບໍ່? ມີນ້ຳໜອງຢູ່ບໍ່? ແຫ້ງແລ້ວເນາະ ເພາະວ່າຢູ່ເຮືອນກ່ອນນີ້ ເຮັດເຈັບມືວ່າຢາກໄດ້ເງິນຊື້ ຄັນນ້ຳມັນເຂົ້າແລ້ວມັນຊິ ໂອ້ ອັນຕະລາຍເດ້ ມັນຊິຍາກເນາະ. ເອົາ ອົດທົນສູ້ເອົາກ່ອນເນາະ ຫັ້ນແຫຼະ ສູ້ໆ. ເອົາລະ ຫັ້ນແຫຼະ ເອົາ ບໍ່ຊຽງເອົາໃຫ້ ແລ້ວກະນະ ແບ່ງຊື້ຢາໃຫ້ແມ່ເຈົ້ານຳເດີ. ໂດຍ. ພາກັນອາບນ້ຳແລ້ວກໍຈັ່ງອອກໄປຊື້ນີ້ກໍໄດ້ ລະບ່າວ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ໄປຊື້ຢາກໍຊື້ແນວກິນເລັກໆນ້ອຍໆກໍໄດ້ຢູ່ ຈັກໜ້ອຍອາບນ້ຳຈັ່ງພາກັນໄປ ເພາະວ່າຝົນກໍເລີ່ມເຊົາແລ້ວເດ້. ເນາະ ລາວເບິ່ງຊ່ວງລາວຊ່ວງຊິເມື່ອຍແຮງເນາະ. ທຸກມື້ກໍວ່າຢູ່ເຮືອນກ່ອນນີ້ແມ່ເອີຍ. ມື້ຝົນຕົກກໍໄປຫາໜໍ່ໄມ້ ຫາໜໍ່ໄມ້ໄປຂາຍຢູ່ໃນຊາຍແດນ ມີແຕ່ສອງມື້ກັບແມ່ຂ້ອຍກັບເຂົາໄປ ຂ້ອຍບໍ່ໄດ້ໄປແລ້ວ ມີແຕ່ເຮົາເຮັດງານ. 4 ໂມງກໍໄປແຫຼະ ແຂ່ງບົນໄປເລີຍ. ໂດຍ. ບຸກໄປ. ໂດຍ. ມື້ນັ້ນໂຊຂາດສອງເທື່ອ ມີຄົນຊ່ອຍຢູ່ ຂອບໃຈທາງເຂົາຊ່ອຍ ຊ່ອຍເຮົາ. ແບບເພິ່ນວ່າ ເຄີຍໄປຫາໜໍ່ໄມ້ນີ້ ເຄີຍລົ້ມເຄີຍຫຍັງແບບນີ້ຢູ່ບໍ່ເອື້ອຍເຈົ້າ? ເຄີຍຢູ່ວ່າເສັ້ນທາງຝົນຕົກຕະຫຼອດ ມັນຍາກແຫຼະຊິໄປ ຢ້ານມັນມືດແດ່ ຢ້ານງູນັ້ນແຫຼະ. ໂດຍໆ ເອົ້າ ກິນນະ ແລະເນາະ ມີແຕ່ວ່າແລະເປັນກຳລັງໃຈໃຫ້ ໄປຊື້ຢາມາກິນເດີ ຊື້ຢາແກ້ໄອແກ້ຫຍັງເກາະ ແກ້ຫວັດ ຍັງບໍ່ທັນໄດ້ປິດດອກ ມີດອກ ຢູ່ໃນຢູ່ໃນກິນເນາະ. ໄປຊະເນາະພີ່ນ້ອງເອີຍ ມີແຕ່ວ່າບໍ່ມີຫຍັງຫຼາຍ ມື້ນີ້ມາຢ້ຽມມາຢາມອີກຄືເກົ່າຄືເດີມເນາະ ມາເປັນກຳລັງໃຈ ແລ້ວກໍມາພູດມາຄຸຍ ເຂົາກໍຊິລວກ ຄອບຄົວຂອງທາງນ້ອງມາຍ ນ້ອງຊາຍ ນັກລ່າຂຸນຕາງອນ ສຸດໆເລີຍເນາະ. ໄປຊະເດີ ດຽວເຮົາມື້ອື່ນມື້ໜ້າມື້ໃນພຸ້ນລະ ຊິມາຢ້ຽມມາຢາມໃໝ່ເດີ ເອົາ ສູ່ຄູ່ສູ່ຄົນເນາະ. ໄປຫັ້ນແຫຼະເນາະພີ່ນ້ອງເອີຍ ດຽວ ຂອບໃຈເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງປະເທດໃດ ທາງແຂວງໃດ ທາງເບົາຊຽງ ທາງທີມງານໝົດທຸກຜູ້ທຸກຄົນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈທາງແມ່ລົງເດີ ທີ່ໄປຊື້ໃຫ້ລົດທາງ ຂອບໃຈອີ່ຫຼີເດີ ຈົນຮອດໄດ້ວັນນີ້ ໃຫ້ຢູ່ດີມີແຮງເດີ. ໂດຍເນາະ ເອົ້າ ມື້ນີ້ເປັນຈັ່ງໃດ ຄືເອີ່ຍຊື່ເຖິງແມ່ເພິ່ນ? ເຮົາດີໃຈເດ້ ຊິໄປໃສມີແຕ່ຂີ່ລົດຈັກນີ້ ບໍ່ໄດ້ມີລົດຈັກນີ້ນະ ໄປໃສບໍ່ໄດ້ ເນາະ. ໂດຍ ຊິເຮັດງານຊິໄດ້ເງິນຊື້ເຂົ້າກໍບໍ່ມີ ຕ້ອງເຮົາໄດ້ລົດຈັກນີ້. ຂອບໃຈອີ່ຫຼີເດີ ທາງແມ່ອົງ ທາງລະບ່າວ ຂອບໃຈອີ່ຫຼີເດີ. ໂດຍ ໂດຍ ເນາະ ລາວກໍຈັ່ງຄິດເຖິງຖາມຊື່ຖາມຂ່າວເນາະ ຄັນຊິເວົ້າກໍທາງຜູ້ເພິ່ນຊ່ອຍ. ມັນກໍເປັນຜົນດີໃຫ້ແຫຼະພີ່ນ້ອງ ກໍຄືຜູ້ເພິ່ນຊ່ອຍແຫຼະ ເພິ່ນຂັບເຄື່ອນນັ້ນ ແບບວ່າຖ້າບໍ່ມີລົດຄັນນີ້ ທາງແມ່ເພິ່ນຊື້ໃຫ້ ກໍບໍ່ຮູ້ວ່າຊິໄປຄັນໃດແລ້ວເນາະ. ໂດຍ ບໍ່ມີລົດຊິໄປ. ໄປກິນອັນນັ້ນກໍບໍ່ມີແຫຼະ. ໄປໃສກໍຍາກ ບໍ່ມີລົດ ລຳບາກແດ່ແຫຼະເນາະ. ໂດຍ. ໂດຍ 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 ເອົາ ອັນໃດຊະເດີນະບ່າວ ເດີນທາງກ່ອນບາດນີ້ ພຸ້ນລະ ດຽວຈັ່ງຊິມາຢ້ຽມຢາມຖາມຂ່າວໃໝ່ເນາະ ພາກັນໄປອາບນ້ຳອາບໃນເນາະ ເບິ່ງພີ່ນ້ອງ. ໂດຍ. ເອົາເດີ ເດີ ເອົາ ສະບາຍດີເນາະ. ໂດຍ ເອົາ ໄປ ເອົາໄມ້ມາໃຫ້ລະວ່າ ໂອ້ ດີໆເນາະ ໄຟກໍໄຟລັບເດ້. ຍັງບໍ່ມາຢູ່ເນາະ ໄຟກະ ໄປ ສ່ຳນັ້ນລະພີ່ນ້ອງເອີຍເນາະ. ໂອ້ ເຮັດງານຫາຢູ່ໃຫ້ກິນ ມາຄ້າຂາຍເນາະ ບໍ່ຢຸດບໍ່ຢ່ອນ ເມື່ອຍແລ້ວພີ່ນ້ອງເອີຍ ເປັນລົມກັບໝ່ອງໃດ ພັກຜ່ອນນຳແດ່ເດີເນາະ. ເອົາ ໄຄແດ່ ຝົນຕົກ ເຊົາຢູ່ຕົກແດ່ພີ່ນ້ອງເອີຍເນາະ ກໍເລີຍໄຄແດ່ຈັກໜ້ອຍເນາະ. ໄປ ຄືເກົ່າຄືເດີມບາດນີ້ເນາະ ກໍຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເນາະ ມື້ໜ້າມື້ໃນ ດຽວຈັ່ງມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ເດີເນາະ. ໄປເນາະ ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ ສະບາຍດີພີ່ນ້ອງເນາະ ໄປ.